ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະມາຢູ່ທີ່ບ້ານນ້ອງລິນດາ ນ້ອງລິນດາ ກັນຍາ ອາໄສຢູ່ເນາະ. ສະບາຍດີ. ນັ່ງລົງກ່ອນນ້ອງລິນດາ. ມື້ນີ້ອ້າຍຊື້ອັນພວກປາປ໋ອງ ພວກໝີ່ມ່າ ປາໄຂ່ເດີມາໃຫ້. ໂດຍ. ກະຄືມີຜູ້ໃຈດີເນາະພີ່ນ້ອງ ກະຄືພໍ່ສະຫວັນຢູ່ຝັ່ງໄທ ກັບແມ່ສົມຢູ່ສາລະວັນເນາະ ເຊິ່ງເພິ່ນສົ່ງເງິນມາ 1,000 ບາດເນາະພີ່ນ້ອງ ແລະໃຫ້ບ່າວພອນນະໄປຊື້ພວກນີ້ເນາະ. ບ່າວພອນກໍເລີຍຊື້ເນາະ ເຊິ່ງຈຳນວນເງິນທີ່ຊື້ເບິດໄປ 625,000 ກີບນະພີ່ນ້ອງ. ແລ້ວກະເຫຼືອເງິນເລັກນ້ອຍກໍຊິມອບໃຫ້ທາງນ້ອງລິນດາກັນເລີຍເນາະ. ອັນນີ້ຄືເງິນທີ່ເຫຼືອເດີນ້ອງ ໂດຍ ລິນດາ. ຂອບໃຈເດີ. ເອົາ ກະເປັນເງິນທີ່ເຫຼືອຈາກຊື້ເຄື່ອງຊື້ຂອງຫັ້ນແຫຼະເນາະ ຈາກພໍ່ສະຫວັນເນາະ ແລ້ວກະແມ່ສົມ. ພໍ່ສະຫວັນນີ້ເພິ່ນເປັນຄົນຝັ່ງໄທ ແມ່ສົມນີ້ກໍໜ້າຈະເປັນພັນລະຍາຂອງເພິ່ນເນາະ. ຈັ່ງໃດກໍຢາກໃຫ້ທາງນ້ອງລິນດາຝາກຂອບບຸນຂອບຄຸນເພິ່ນແດ່ເດີ. ໂດຍ. ຂອບໃຈຫຼາຍໆເດີ. ຫຍັງເກາະ ເອື້ອຍຫຍັງ? ພໍ່ສະຫວັນ. ພໍ່ສະຫວັນ ແລ້ວກະກັບແມ່ສົມ. ແມ່ສົມ ຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ເຮັດຫຍັງ ເຮັດງານເຮັດເງິນກະຂໍໃຫ້ເຮັດໄດ້ເຮັດເດີ ໃຫ້ຮ່ຳໃຫ້ລວຍເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ເບິດຄອບຄົວເຈົ້າເດີເອື້ອຍ ສາທຸ. ເນາະ ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເນາະ. ກະມີໄຂ່ ມາມ່າ ປາກະປ໋ອງເນາະພີ່ນ້ອງ. ປາກະປ໋ອງນີ້ສອງແພັກເນາະ ມາມ່າ ໄຂ່ ດີໂດ້ເນາະພີ່ນ້ອງ. ໃຊ້ເງິນໄປ 625,000 ກີບເນາະພີ່ນ້ອງ. ປະ ເອົາຂຶ້ນໄດ້ບໍ່ນ້ອງ? ໄດ້ ໄດ້ ບໍ່ໜັກປານໃດລະຫວ່ານ? ບໍ່ໄດ້ໜັກ. ໄດ້ຢູ່ເນາະ. ໂດຍ. ເພາະມື້ວັນກ່ອນນີ້ທາງບ່າວພອນກໍໄດ້ຊື້ມາໃຫ້ຫັ້ນແຫຼະເນາະພີ່ນ້ອງ ແຕ່ວ່າເພິ່ນກິນເບິດເນາະ ແລ້ວກໍໄດ້ຊື້ມາໃຫ້ອີກເນາະ. ເອົາ ດຽວຂຶ້ນໄປທາງເທິງກ່ອນ. ໃຫ້ລ່ຳໃຫ້ລວຍ ໄດ້ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ. ເອົາ ສະບາຍດີເດີ ອີກຄັ້ງ ສະບາຍດີ ທັງປ້າ ແລ້ວກໍທາງນ້ອງກັນຍາເນາະ. ໂດຍ. ເຮົາກໍເຫັນໜ້າເນາະພີ່ນ້ອງ ທາງປ້າເພິ່ນ ເຮົາກໍມາບໍ່? ໂດຍ ເມື່ອວານນີ້ມາ. ໂອ້ ມາກໍເມື່ອກໍສົ່ງສະໂລມ ເຂົ້າສະໂລມ. ໂດຍ. ໃຜເຂົ້າ? ອັນນັ້ນແພດຢູ່ຈຸດຊຸມນັ້ນແຫຼະ. ເຈົ້າບໍ່ເປັນຄົນ? ໂດຍ. ເຈົ້າຖືກໃສ່ສະໂລມເນາະ. ໂດຍ. ອອກໜ້າຈັກມື້? ມື້ດຽວ. ມື້ດຽວ. ອອກຈຳພີ. ໂອ້ ມື້ເພັງມື້ວານນີ້ເນາະ. ໂດຍ. ເປັນໄດ້ກິນເຂົ້າກິນນ້ຳນະບໍ່? ໂດຍ ກິນແລ້ວ. ຮະ? ກິນແລ້ວ ກິນເຂົ້າເຢັນ. ລືມມາເຂົ້າ. ລືມມາເຂົ້າ. ໂດຍ. ເຮົາກໍເຂົ້າມາເຊົ້ານີ້ບໍ່ ຫຼືມື້ວານ? ມື້ວານນີ້ກໍໃສ່ສະໂລມ ລືມເລີຍ. ຖອດສະໂລມອັນນັ້ນ 7 ໂມງ. ເຂົ້າໃນເຮືອນນີ້ບໍ່ ຫຼືວ່າຢູ່ນາພຸ້ນ? ເຂົ້າຢູ່ເຮືອນນັ້ນແຫຼະ. ຕອນແລງໆບໍ່? ໂດຍ. ອໍ ເປັນຫຍັງອັນນັ້ນນະ? ເປັນໄຂ້ບໍ່ ຈັ່ງໄດ້ເຂົ້ານ້ຳເກືອ? ເອີ ເປັນໄຂ້ແຫຼະ. ເປັນເມື່ອຍ ເປັນເມື່ອຍ ເມື່ອຍແຮງ. ໃຫ້ຫຼານໄປຫາຟືນເບິ່ງນີ້ ຄືອັນນັ້ນ ຖືກຟືນຕານ. ອໍ ເກືອບແຕກ ດຶງຟືນຢູ່ປ່າ. ພໍດີວ່າສຽນໄມ້ເກືອບຕຳຕາ. ໂດຍ. ເຊົ້ານີ້ໄປຫາຈິລໍກໍບໍ່ມີກັບຫຼານ. ໄດ້ແຕ່ 20 ໂຕ. ເອີ ເຂົາກິນ. ພໍດີວ່າມື້ນີ້ຊື້ຂອງມາໃຫ້. ໂດຍ. ພວກໄຂ່ຄົງໄຂ່ໄກ່ ນ້ຳປຸງນ້ຳປາ ເອີຍ ບໍ່ແມ່ນ ອັນນ່າ ປ໋ອງປາເນາະ. ໂດຍ. ເປັນເງິນພໍ່ສະຫວັນກັບແມ່ສົມເນາະ. ຝາກມາຫຼາຍວັນກ່ອນເນາະພີ່ນ້ອງ. ແລະກະ FC ທ່ານໃດເນາະ ທີ່ບ່າວພອນຍັງບໍ່ທັນໄດ້ທຳຄລິບໃຫ້ເນາະພີ່ນ້ອງ ກໍໃຈເຢັນໆເດີ. ບ່າວພອນຈະຄ່ອຍທະຍອຍເຮັດທີລະເຈົ້າ ທີລະເຈົ້າເນາະ. ຕອນນີ້ກໍຍັງມີຢູ່ເນາະພີ່ນ້ອງ ຍັງມີຢູ່. ເຊິ່ງບ່າວພອນກະຊິຈົດບັນທຶກໄວ້ຫັ້ນແຫຼະເນາະພີ່ນ້ອງ. ເປັນໄດ້ແລ້ວເຂົ້າແລ້ວນ້ຳແລ້ວບໍ່? ແລ້ວແລ້ວ ກ່ຽວຍັງຂົນແລ້ວມື້ນີ້ແຫຼະ. ຂົນຫັ້ນແລ້ວມື້ນີ້. ໂດຍ. ຂົນແລ້ວມື້ນີ້ ແລ້ວກະປັ່ນເດ້ຊະ? ປັ່ນກະຈັກມື້ສອງສາມມື້ນັ້ນແຫຼະ. ອໍ ຈັກປັ່ນ. ມື້ວານນີ້ໄດ້ຮັບຂ່າວດີຊັ້ນບໍ່? ໂດຍ. ໂດຍ. ທາງຜູ້ເປັນປ້າໄດ໋. ໂດຍ. ຂ່າວດີໄດ້ເງິນ 500 ບໍ່? ໂດຍ. ອໍ ພໍດີໄປເຂົ້າສະໂລມບໍ່? ໂດຍ ເຂົ້າສະໂລມ. ເບິດຈັກແສນ? 160,000. 160,000. ໃຫ້ຜົວແດ່ ຊື້ນ້ຳມັນ. ເຊິ່ງມື້ວານນີ້ກໍມີຂ່າວດີເນາະພີ່ນ້ອງ ທາງຊ່ອງບ່າວນ້ອຍເພິ່ນ ໂດຍ ມອບໃຫ້. ມື້ວານເພິ່ນໄດ້ຮັບເງິນ 500 ເນາະ ຈາກຜູ້ໃຫຍ່ໃຈດີທາງຝັ່ງໄທພີ່ນ້ອງເອີຍ. ໂອ້ ບ່າວພອນໄດ້ຫຍັງມື້ນີ້? ກໍໄດ້ນີ້ແຫຼະເນາະ ອັນປອງປາ ມາມ່າ ໄຂ່. ມີດີໂດ້ພ້ອມເນາະ. ດີໂດ້ນຳ. ລວມທັງໝົດແລ້ວລາຄາ 600,000 ໂອ້ 25,000 ກີບ. 600,000 ຖືວ່າເກືອບ 1,000 ບາດແລ້ວນີ້ເນາະ. 1,000 ບາດ 1,000 ບາດ. ຂອງແພງເດ້ພີ່ນ້ອງເອີຍ. ແມ່ນໆ. ແພງ ແພງດຽວນີ້ນະ. ຄືວ່າພີ່ນ້ອງ ບ້ານເປັນຈັ່ງໃດກໍຮູ້ ຂອງແພັກໜຶ່ງ ຢ່າງລະແພັກເນາະ. ຍັງບໍ່ທັນໄດ້ກິນເຂົ້າຊັ້ນບໍ່? ກິນແລ້ວ ເຂົ້າເຢັນ ອຸ່ນເອົາ. ໄດ້ເມນູຫຍັງກິນ? ກິນຈິລໍມື້ນີ້. ຈິລໍ. ໂດຍ. ໄດ້ 20 ໂຕບໍ່ ຄືວ່າ? ໂດຍ. ເບື່ອແລ້ວບໍ່ ກິນໄຂ່ກິນມາມ່າ ຫຼືວ່າປ່ຽນເມນູກິນ? ປ່ຽນເມນູ. ແຕ່ວ່າເບິດແລ້ວລະວະ? ເບິດແລ້ວ. ໂດຍ ເບິດແລ້ວ. ຄືວ່າຫຼາຍໆວັນແລ້ວເນາະ ບ່າວນ້ອຍ. ເຊື່ອງໄວ. ເຊື່ອງໄວ. ຍັງໜ່ວຍໜຶ່ງກໍເຊື່ອງໄວ. ໂອ້ ຢ້ານເອື້ອຍ ລາວສະຫຼາດເດ້ນີ້ ລາວສະຫຼາດເດ້ນີ້ນ້ອຍ. ນ້ອງຟ້າ ເພິ່ນປ່ຽນຊື່ນ້ອງຟ້າ. ຄິດວ່າໄປຈົກເອົາຢູ່ພຸ້ນ ໄປເຊື່ອງຢູ່ພຸ້ນ. ເພິ່ນໄປເຊື່ອງໄວ້ບໍ່? ໂດຍ ໂດຍ. ແຕ່ວ່າໝົດລະ ອັນນີ້ເຊື່ອງໄວ້ ຢ້ານບໍ່ໄດ້ກິນ. ສະຫຼາດ ສະຫຼາດ. ກັບມື້ວັນກ່ອນທາງບ້ານນ້ອຍກໍໄດ້ຊື້ມາແມ່ນບໍ່? ຊື້ຫຍັງເກາະ ຊື້ ໄຂ່ເນາະ. ອໍ ກໍຄືວ່າແຫຼະ ຫຼາຍມື້ແລ້ວເນາະ ບ່າວນ້ອຍ. ຫຼາຍມື້ແລ້ວ. ເພິ່ນກິນມື້ລະ ບໍ່ແມ່ນແຕ່ລະຄົນກິນມື້ລະຫ້າຫົກໜ່ວຍພຸ້ນນະ. ແມ່ນ ປາກະປ໋ອງ. ຊື້ປາກະປ໋ອງ ແລ້ວກໍມາມ່າ. ມາມ່າຢ່າງ ປາກະປ໋ອງວ່າຄິດມາໝົດແລ້ວ ອັນນີ້ເຊື່ອງໄວ້. ເດ້ ຊື້ເພີ່ມມາແລ້ວ. ຕາສາມແມ່ຄົວແພງ ປາກະປ໋ອງ. ໂອ້ຍ ມື້ນັ້ນຊື້ນົມແພັກໜຶ່ງ ແລ້ວກະມາມ່າ ປາກະປ໋ອງ. ແຕ່ຕອນນີ້ຍັງຂາດເຫຼືອອີ່ຫຍັງ ນ້ອງລິນດາ? ຂາດເດີ ບໍ່ໄດ້ຂາດ ມີແປ້ງນົວກໍຊິຂາດລະ. ໂອ້ຍ ຊິເບິດແລ້ວແປ້ງນົວ ຊິເບິດລະ. ປ້າ ກິນຫຼາຍເດີແປ້ງນົວເດີ ບໍ່ໃຫ້ກິນຫຼາຍເດີແປ້ງນົວ. ກິນຫຼາຍ ບໍ່ກິນຫຼາຍເດີລູກເດີ. ຕ້ອງໃຫ້ຜົມຫຼົ່ນເດ້. ກິນຫຼາຍບໍ່ອັນນັ້ນໃດ ໂຊດຽມ ບໍ່ແຂງແຮງເດ້. ອັນຕະລາຍເດ້. ແຕ່ລະເລັກລະນ້ອຍ. ແຕ່ວ່າທາງບ່າວນ້ອຍມີງົບອັນເຂົ້າມາຢູ່ບໍ່? ທາງບ່າວນ້ອຍງົບເລື່ອງ ມີຢູ່ 2 ລ້ານ ບໍ່ຮູ້ວ່າຊິຊື້ຫຍັງບໍ່ພອນ. ອັນຊ່ອຍເຫຼືອອັນທາງນ້ອງນີ້ບໍ່? ແມ່ນ ແຕ່ຄິດວ່າຊິສົມທົບເລື່ອງດິນກັບເຈົ້າ ແຕ່ວ່າເຈົ້າຊື້ດິນແລ້ວ ແຕ່ບໍ່ຮູ້ວ່າຊິສົມທົບເລື່ອງໃດກໍບໍ່ຮູ້ກັນ. ມີແຕ່ວ່າເບິ່ງ ສົມທົບຊື້ໄມ້ບໍ່? ຊື້ໄມ້ກໍໄດ້ ບໍ່ພອນ ຊື້ໄມ້ນັ້ນແຫຼະ. ບ່າວນ້ອຍຄິດວ່າຊິຊື້ໄມ້ເນາະ ພີ່ນ້ອງເນາະ ສົມທົບເຂົ້າກັນ. ສົມທົບເຂົ້າກັນ. ໂດຍ. ກໍຍັງຫຼາຍເລື່ອງເຮືອນເພິ່ນ. ແມ່ນໆ ຍັງຫຼາຍ. ແລ້ວກໍທາງເອື້ອຍລິຊາເພິ່ນ. ອໍ ເອື້ອຍລິຊາເພິ່ນກໍ 200 ປະມານນີ້ແຫຼະ. ກໍບໍ່ຮູ້ວ່າຊິຊື້ຫຍັງຕໍ່ໄປເນາະພີ່ນ້ອງ. ສົມທົບເຮັດເຮືອນ ສົມທົບເຮັດເຮືອນຫັ້ນແຫຼະ. ພວກຫຼັງຄົງຫຼັງຄາສຳຄັນສຸດແຫຼະ. ເອົາທີ່ມັນສຳຄັນທີ່ສຸດເນາະ ບ່າວພອນເນາະ. ແມ່ນແຫຼະ ແມ່ນແຫຼະ. ແລ້ວກໍເລື່ອງໄມ້ເຮືອນທາງນ້ອງລິນດາກັນຍານີ້ກໍທຳການສັ່ງໄປແລ້ວເນາະພີ່ນ້ອງ. ສັ່ງໄປມື້ວານນີ້ເນາະ ກໍຄືສັ່ງໄປບໍ່ວ່າຊິເປັນເສົາ ຂ່າວ ຄາງ ຕຸງ ຄົບຊຸດ. ແມ່ນໆ ຄົບເຮືອນ. ຄົບຊຸດເຮືອນ. ຂະໜາດເຮືອນຂອງເພິ່ນກໍທາງທີມງານເຮົາກໍຕົກລົງກັນວ່າ 6 ຄູນ 7. 6 ຄູນ 7. ເລື່ອງຊົງເລື່ອງແບບກໍຍັງເລືອກແບບຢູ່ເນາະພີ່ນ້ອງ. ກໍຊິຖາມຊ່າງ ບາງທີແບບແປກໆ ຊ່າງເຮັດບໍ່ເປັນກໍອາດຈະເປັນໄປໄດ້. ຫຼືວ່າຊົງປັນຍາບໍ່? ຍັງບໍ່ທັນໄດ້ເຄີຍເຮັດຈັກເທື່ອ. ຊົງປັນຍາ ຊົງກຸບຫັ້ນເດ້ບ່າວນ້ອຍ. ໂອ້ ແຕ່ວ່າຊ່າງເພິ່ນເຮັດໄດ້ບໍ່? ແຕ່ໂມເດີນນີ້ກະເຮັດໄດ້ເນາະ ແຕ່ວ່າທາງຊຸມເຮົາກະມັນຫຼາຍຫຼັງແລ້ວ ກະເລີຍວ່າຢາກເຮັດຊົງແບບ ແບບໃໝ່ແດ່ນະ. ຢາກປ່ຽນແບບໃໝ່ແດ່. ແບບເກົ່າຫຼາຍກະຕ້ອງເປັນແນວໃດເນາະພີ່ນ້ອງ. ແມ່ນ ນັ້ນລະ ກະເລີຍວ່າ ຖ້າວ່າ ຖ້າບໍ່ໄດ້ແບບເນາະພີ່ນ້ອງ ກະທາງເຮົາກະຊິເຮັດແບບໂມເດີນຄືເກົ່າຫັ້ນລະເນາະ. ໂດຍ. ແຕ່ກະເລື່ອງເງິນສົມທົບເດ້ພີ່ນ້ອງ ສົມທົບກະ ດຽວຄລິບໜ້າບ່າວພອນຈະອ່ານລາຍຊື່ເນາະ ສົມທົບການເຮັດເຮືອນນີ້ເນາະ. ຫຼັກໆທີ່ບ່າວພອນຈຳໄດ້ກະຄືພີ່ເປີ້ນຢູ່ສະວິດເຊີແລນເນາະ ແລະກະແມ່ຕູ້ສຸກ ແລະກະທາງພີ່ນ້ອງເພິ່ນ. ດຽວມື້ໜ້າຊິອ່ານລາຍຊື່ ເພິ່ນກະສົມທົບເຂົ້າມາ 200. ແຕ່ວ່າໄມ້ນີ້ເພິ່ນກຳລັງເຮັດເດີພີ່ນ້ອງ ໄມ້ເຮືອນຊານຂອງນ້ອງລິນດາກັນຍານະ ເພິ່ນກຳລັງໄປປາດ ໃຊ້ເວລາຢູ່ປະມານເກືອບອາທິດຈັ່ງຊິສຳເລັດເນາະ. ເພາະວ່າແຖວນີ້ເຂົາເຈົ້າບໍ່ໄດ້ຂາຍເປັນໂຮງເລື່ອຍເດ້ ຖ້າເຂົາເຈົ້າຂາຍເປັນໂຮງເລື່ອຍນີ້ກະຖືວ່າໄວຢູ່ເນາະ. ອັນນີ້ເພິ່ນພັດບໍ່ໄດ້ຂາຍ ເພິ່ນຕ້ອງໄປປາດໄມ້ດິບ ຄວາມອັນນີ້ນະ. ຕອນນີ້ໄມ້ກຳລັງເລັ່ງເນາະ ກຳລັງເລັ່ງທຳ ເຮັດເສົາ ເຮັດໄມ້ສີ່ແປດບໍ່ ເສົາກ່ອນ ເພິ່ນ ເຮັດເສົາກ່ອນເນາະ. ເພິ່ນກຳລັງເລັ່ງຢູ່ ພີ່ນ້ອງ ທາງຊ່າງໄມ້ເຮົາກະໄດ້. ແລ້ວກະມື້ໜ້າມື້ໃນອາດຈະສອບຖາມຊ່າງເນາະບ່າວນ້ອຍ. ໂດຍ. ວ່າເພິ່ນຊິລາຄາເທົ່າໃດຄ່າຊ່າງເນາະ. ແມ່ນໆ ບໍ່ຮູ້ວ່າລາຄາເທົ່າໃດ. ແລກໆເຮົາກະຊິສັ່ງຕີນເສົາມາ ຄືວ່າແຫຼະ ເກົ້າຕົ້ນເນາະພີ່ນ້ອງ. ແມ່ນ. ສັ່ງມາໄວ້ກ່ອນ. ທາງບ່າວນ້ອຍກະມີງົບເນາະ. ໂດຍ ມີຢູ່ 200 ກັບ 2 ລ້ານ ເປັນ 6 ລ້ານ. ແມ່ນ. ກະດີແຫຼະ ຄ່າສັງກະສົງກະສີເພິ່ນເນາະ. ໂດຍ ເຫຼືອຫຼາຍພີ່ນ້ອງເອີຍ. ຊິມາໄຂ່ບໍ່ຈັກ ມາໄຂ່ໃຫ້ນ້ອງ ນ້ອງຟ້າກິນ ບໍ່ໄດ້ເຊື່ອງໄວ້ອີກ. ໄປຫາຟືນເນາະ ເຊົ້ານີ້ເນາະ. ໂດຍ ໄດ້ຫຼາຍບໍ່? ໄດ້ໜ້ອຍໜຶ່ງ. ໄດ້ໜ້ອຍດຽວ. ໂດຍ. ມື້ໃດປັ້ນເຂົ້າຜູ້ເປັນປ້າ? ສອງສາມມື້ແລ້ວ ຈຸປັ້ນເຂົ້ານຳ ຍັງເຂົາໄປປັ້ນບ່ອນຫຼາຍ ບ່ອນອື່ນ. ຕ້ອງຖ້າລົດເພິ່ນມາເນາະ. ໂດຍ. ຕ້ອງຖ້າລົດເພິ່ນມາ. ມັນຍາກ ມັນໄກໂພດ. ແມ່ນແຫຼະ ມັນໄກເນາະ. ໂດຍ ໂດຍ. ຖ້າປັ້ນແລ້ວກະບໍ່ໄດ້ຂົນເຂົ້າມາລະຫວາ? ບໍ່ ປະຢູ່ນາ. ນາມີເລົ້າບໍ່ນາເຈົ້າ? ເລົ້າມີ. ແຕ່ລົດອີແຕນເຈົ້າກະມີບໍ່? ໄຖນາຈະເອົາຫຍັງຈະໄຖ? ຮະ? ຈະເອົາຫຍັງຈະໄຖ ໄຖນາ? ຢືມຂອງເຂົານັ້ນແຫຼະ. ໃຄຢູ່ ບໍ່ໄດ້ຂົນເຂົ້າມາເນາະ. ທຳຂົນເຂົ້າມາກະພໍແຮງເນາະ ກວ່າຈະຮອດ. ຖ້າເຮົາປະຢູ່ນາ ເຮົາເຈົ້າຂອງມາຢູ່ບ້ານນີ້ ມັນບໍ່ເສຍບໍ່ເຂົ້າ? ບໍ່ ບໍ່ເສຍ. ອັນເອົາໄວ້ບ່ອນໝູ່ ເອົາໄວ້ບ່ອນຫຼາຍໆຄົນ ເອົາໄວ້ຫັ້ນບໍ່? ເອີ ບ່ອນຫຼາຍຄົນຢູ່. ອໍ ໄດ້ຫຼາຍບໍ່ຟືນນ້ອງລິນດາ? ໄດ້ໜ້ອຍດຽວ. ແບກເອົາ ແບກເອົາ. ຫາບມາບໍ່? ແບກເອົາ ບໍ່ໄດ້ຫາບ. ຕອນນີ້ກຳລັງເຮັດຫຍັງ? ກຳລັງສ້ອມບໍ່? ໂດຍ. ໂດຍ. ແລ້ວລະບໍ່ສ້ອມ? ຕັດແລ້ວ. ຮະ? ແລ້ວລະບໍ່ ຫຼືຍັງ? ແລ້ວ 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 ແລ້ວ. ແລ້ວຊິເຮັດຈັ່ງໃດຕໍ່ບາດນີ້ຟືນເຈົ້າ? ກອງໄວ້ຢູ່ຫັ້ນບໍ່? ໂດຍ ກອງໄວ້ຫັ້ນແຫຼະ. ເອີ ເອົາ ແລ້ວພີ່ນ້ອງ ດຽວພານ້ອງລິນດາໄປເບິ່ງຟືນກ່ອນປະ. ໄປເບິ່ງຟືນ ເອົາໄວ້ກ່ອນ ອັນນີ້. ຂົ້ວໄຂ່ ຂົ້ວໄຂ່ກະປ໋ອງປາ. ພື້ນໄມ້ຕ້າວ. ໂດຍ. ໄມ້ຕ້າວກໍແບບໜຶ່ງເດ້ພີ່ນ້ອງ ໄມ້ຕິ້ວກໍແບບໜຶ່ງເດ້ ແມ່ນບໍ່? ໂດຍ. ບ້ານເຈົ້າເອີ້ນໄດ້ຊັ້ນ ນ້ອງລິນດາ? ໄມ້ຕົວນີ້ຫັ້ນບໍ່? ເອົາລົງລະງິງເຮັດເອົາ. ແຕ່ວ່າພາສາລາວເອີ້ນໄມ້ຕ້າວ ໄມ້ຕິ້ວເນາະ. ໂດຍ. ຍັງບໍ່ເຊົາບໍ່? ໂດຍ. ຈັກວ່າກິນຫວານຫຼາຍບໍ່ຈັກ? ບໍ່ໄດ້ກິນຫວານ ເພິ່ນກະ ຊ່ຳນີ້ນະ ດັງໄດ້ຢູ່ດອກ. ໂດຍ ໄດ້. ຈັກມື້ນ້ອງລິນດາຄິດວ່າ? ສອງສາມມື້ນີ້ແຫຼະ. ເບິດເນາະ. ໂດຍ. ເຮົາເຮັດກິນ ເບິດ ກິນຫຼາຍ. ລຸກໄດ້ພື້ນແບບນີ້ເນາະ. ໂດຍ. ລຸກວາບໆ. ໄປ. ເອົາໄວ້ຊື້ຂະໜົມເງິນ. ໂດຍ. ເງິນທີ່ເຫຼືອຈາກຊື້ພວກນີ້ແຫຼະເນາະພີ່ນ້ອງ. ນີ້ ເອົາໄວ້ຊື້ຂະໜົມ. ຊື້ເລື້ອຍໆບໍ່ຂະໜົມ? ບໍ່ ບໍ່ໄດ້ຊື້. ເກັບເອົາໄວ້. ເກັບເງິນເອົາໄວ້. ອໍ ມື້ນີ້ນ້ອງໄກ່ທອງບໍ່ໄດ້ມາຫຼິ້ນນຳບໍ່? ເພິ່ນໄປໃສ? ຢູ່ເຮືອນ ບໍ່ໄດ້ໄປ. ຢູ່ເຮືອນນະ? ໂດຍ. ຫາກັບເມືອເມື່ອກີ້ເດ້. ໂອ້ ມາຫຼິ້ນແລ້ວມື້ເຊົ້ານີ້ບໍ່? ໂດຍ. ເພິ່ນມາຫຼິ້ນນຳ. ເພິ່ນມາຄູ່ມື້ບໍ່? ບໍ່. ບາງມື້ມາ ບາງທີກໍມາ ບາງທີກໍບໍ່ໄດ້ມາ. ຢູ່ເຮືອນລາວ. ເຈົ້າຫາກະລຶ້ງນ້ອງໄກ່ທອງນີ້ ຫາກະລຶ້ງທີ່ມາຢູ່ນຳປ້ານີ້ບໍ່ ຫຼືວ່າລຶ້ງແຕ່ເຫິງ? ບໍ່ເຂົ້າໃຈວ່າ ອີຫຍັງ? ໝາຍເຖິງວ່າເຮົາກະລຶ້ງເຄີຍກັບນ້ອງໄກ່ທອງຫວ່າງຊ່ວງມາຢູ່ນີ້ນະບໍ່? ໂດຍ. ຊ່ວງປ້າມາຢູ່ພີ້. ເຄີຍ ຊິເຂົ້າ ໜ້າຈະ 3 ທິດແລ້ວເດ້ເນາະ. ໂດຍ. ມາຢູ່ພີ້ຊິເຂົ້າ 3 ທິດແລ້ວ. ຊິຮອດ 3 ທິດ. ຢາກເມືອບໍ່ບ້ານຍ່າ? ຮະ? ຖ້າວ່າ ບໍ່ຢາກເມືອ. ຖ້າວ່າມີຄົນພາເມືອ ຢາກເມືອບໍ່? ບໍ່ເມືອ. ບໍ່ເມືອບໍ່? ເຫດຜົນເປັນເພາະອີ່ຫຍັງບໍ່ເມືອ? ລາວ ບໍ່ຢາກເມືອແລ້ວ. ຢາກຢູ່ນຳປ້າແລ້ວ. ຢາກຢູ່ນຳປ້າ. ຢູ່ພຸ້ນບໍ່ສະບາຍໃຈບໍ່? ໂດຍ. ເພິ່ນໄລ່ໜີເນາະ ເຈົ້າກະບໍ່ຢາກເມືອຄືວ່າລະ. ມື້ວັນກ່ອນນະ ທາງນ້ອງອັນນະ ປຸ້ຍ ນ້ອງນາງ ມານອນເປັນໝູ່ເນາະ. ໂດຍ. ມື້ທີ່ອັນນະ ທາງປ້າເພິ່ນໄດ້ອອກນາເດ້ພໍ່ ມື້ວັນເພັງນີ້ ເພັງເດືອນ 12 ຫັ້ນແຫຼະ. ໂດຍ. ທາງປ້າເພິ່ນອອກນາ ແລ້ວເພິ່ນກະມານອນເປັນໝູ່ເຮືອນນ້ອງໄກ່ທອງເນາະ. ໂດຍ. ເອົ້າ ເພື່ອບໍ່ລົບກວນເວລາທາງນ້ອງກະເຮັດວຽກຕໍ່ໂລດ. ໂດຍ. ແມ່ນແທ້ ບໍ່ຈັກຊິເຮັດອີ່ສັງແລ້ວບັດນີ້ ເບິດຕັດເມື່ອກີ້ແລ້ວ. ເກັບກວາດເຮືອນ. ບໍ່ໄດ້ເອົາຂຶ້ນເທິງບໍ່? ບໍ່ ເອົາຂຶ້ນແລ້ວເມື່ອກີ້ນີ້. ອໍ ເກັບກວາດເລີຍ. ດັງໃນຕະລ່າງກໍໂອເຄໄດ້ເນາະ ຖ້າມີອັນ ມີຜ້າກະຕານອ້ອມຕົວນີ້. ໂດຍ. ດັງໄຟຢູ່ເທິງນີ້ຢ້ານແຕ່ຊານຫັກພີ່ນ້ອງເອີຍ. ນ້ຳນີ້ແຫຼະບໍ່ມີເນາະ ນ້ອງລິນດາເນາະ. ໂດຍ. ຍັງ ໄປ ໄປ ໄປ. ແຕ່ກໍຂະໜົມລະລະ. ຕາຍຕາ ມາທີ່ ມາທີ່ ມັນຈູດ. ໂອ້ ນ້ອງໄກ່ທອງຢູ່ບໍ່? ບໍ່ຮູ້. ນ້ອງລິນດາ ເຂົ້າຕອນແລງໆ ເຈົ້າເກັບເດີ ຂະຫຍະ ພວກເສດຂະໜົມໄດ້ນີ້ນະ. ຕອນແລງໆ ກໍໄດ້ດອກ. ເກັບໄວ້ກ່ອນ ເກັບຖິ້ມກ່ອນ. ເສດຂະໜົມປິວໄປນຳພີ່ນ້ອງ. ໄດ້ແລ້ວພີ່ນ້ອງ. ໄປໃສ? ແລ້ວກະພວກໄມ້ເຮືອນໄມ້ຊານກະກຳລັງສັ່ງໄປເດີພີ່ນ້ອງເນາະ. ມີແຕ່ຊິເອົາທັງຕີນເສົາກ່ອນ ກັບພວກອັນນ່າ ບານປະຕຸງປະຕູກ່ອນເນາະ. ກໍມີແຕ່ວ່າ EP ໜ້າເນາະ. ເອົາ ນ້ອງລິນດາ ອ້າຍຊິຂໍໂຕອັນກັບລຳລາແລ້ວເດີ. ໂດຍ. ດຽວ EP ໜ້າມາພໍ້ກັນໃໝ່. ໂດຍ. ສຳລັບ EP ນີ້ກະນີ້ແຫຼະເນາະພີ່ນ້ອງ ມາອັນຊື້ເຄື່ອງຊື້ຂອງໃຫ້ເນາະ ແລະກະຍັງມີ FC ຫຼືວ່າຜູ້ໃຈດີຫຼາຍໆທ່ານເນາະພີ່ນ້ອງ ທີ່ໃຫ້ຊື້ຫັ້ນຊື້ນີ້ ກະດຽວບ່າວພອນຈະທະຍອຍ ທະຍອຍເດີ ໃຈເຢັນໆເດີພີ່ນ້ອງເດີ. ຖ້າວ່າເຂດໃດ ຖ້າວ່າເຈົ້າໃດທີ່ຍັງບໍ່ໄດ້ມອບໃຫ້ກະລໍຖ້າກ່ອນເນາະ ເພາະວ່າທາງບ່າວພອນກະຊິເຮັດເປັນທີລະເຈົ້າ ທີລະເຈົ້າຫັ້ນນະ. ໂດຍ. ໄປກ່ອນເດີນ້ອງ. ໂດຍ. ສະບາຍດີ. ລິນດາ ກັນຍາ ສະບາຍດີ. ໂດຍ. ເອົາເນາະພີ່ນ້ອງ ບ່າວພອນກະຊິຂໍຕົວຈົບຄລິບພຽງສ່ຳນີ້ກ່ອນເນາະ. ມື້ໜ້າມື້ໃນກະຊິໄດ້ອັນຊື້ຂອງຢູ່ຂອງກິນມາຄືເກົ່າ ບາງທີກະຊິເອົາມອບເປັນເງິນ. ມາກັບບ່າວຫຼ້າມື້ນີ້. ສະບາຍດີບ່າວຫຼ້າ. ສະບາຍດີ. ເປັນຈັ່ງໃດ? ຄືເກົ່າ. ເລື່ອງງົບສ້າງນັ້ນສ້າງນີ້. ກ່ຽວກັບອັນຜູ້ໃດນ້ອງ? ນ້ອງໄກ່ທອງມີບໍ່? ໄກ່ທອງນີ້ກະໜ້າຈະມີບັນເທົາທຸກ ເນາະ ບັນເທົາທຸກເບື້ອງຕົ້ນ. ມີຜູ້ໃຫຍ່ຕິດຕໍ່ເຂົ້າມາກ່ຽວກັບຊື້ບັນເທົາທຸກເບື້ອງຕົ້ນ ກໍເປັນເສື້ອຜ້າເດັກນ້ອຍ. ອໍ. ຄືນ້ອງເພິ່ນຢາກໄດ້ເສື້ອຜ້າເນາະ ແລ້ວກໍເປັນການຢູ່ການກິນຫັ້ນແຫຼະ ແບບຊື້ເຂົ້າຊື້ນ້ຳໃຫ້ເພິ່ນເນາະ. ໂດຍ. ອາດຈະເປັນທາງອັນ ທາງອ້າຍທາງເອື້ອຍເພິ່ນຢູ່ທາງອາເມລິກາພຸ້ນແຫຼະ ພີ່ນ້ອງເອີຍ. ເພິ່ນກະສົງສານເນາະ ມື້ວານນີ້ເພິ່ນວ່າເພິ່ນເຫັນຄອບຄົວທາງນ້ອງໄກ່ທອງເນາະ ແບບກ່ຽວກັບແມ່ຂອງເພິ່ນຫັ້ນນະ ບ່າວພອນ ທີ່ວ່າໄດ້ຜົວພິການເນາະ. ພິການແບບວ່າທາງອັນ ທາງຫູທາງປາກຫັ້ນນະ ປາກບໍ່ໄດ້ເນາະ ແຕ່ວ່າພໍ່ແມ່ບັງຄັບໃຫ້ເອົາຫຍັງຫັ້ນນະ. ອັນນີ້ກໍເປັນຊີວິດຂອງອັນແມ່ເພິ່ນເລີ່ມຕົ້ນ. ໂດຍ. ກ່ອນທີ່ວ່າຊິໄດ້ມາຢູ່ໃນນີ້ນະ. ເລື່ອງລາວຂອງເພິ່ນເນາະ. ເລື່ອງລາວຂອງເພິ່ນນະ. ແຕ່ວ່າທາງບ່າວຫຼ້າໄດ້ສອບຖາມເບື້ອງເລິກແລ້ວບໍ່? ເລິກແລ້ວ. ໂອ້ ໂອ້ ເຮົາກໍຮູ້ນຳເຈົ້ານີ້ແຫຼະເນາະ. ແມ່ນແຫຼະ ແລ້ວຜູ້ໃຫຍ່ເພິ່ນກໍເລີຍເຫັນວ່າສົງສານ ເພິ່ນວ່າກໍຊິຝາກອັນມາໃຫ້ການອັນຊື້ເຂົ້າສານບໍ່ ອາຫານການກິນອີ່ຫຍັງປະມານນີ້. ໂດຍ. ເປັນຊື້ຊີ້ນຊື້ຫຍັງຫັ້ນແຫຼະ. ກໍໜ້າຈະເປັນມື້ອື່ນ. ໂອເຄ ໂອເຄ. ເພິ່ນກໍໂທມາອັນນ່າ ພູດຄຸຍ. ໂອເຄ. ແມ່ນ. ເອົາ ໂອເຄ ບ່າວຫຼ້າ ຂອບໃຈຫຼາຍໆເນາະ. ໂດຍ ແຕ່ວ່າໃນສ່ວນຂອງທາງແນນນາ ໄອ້ແນນນາ ນາງນ້ອງອັນນີ້ເນາະ ນ້ອງລິນດາ ກັນຍາ ລິນດາ ກັນຍາ ທາງບ່າວພອນກໍຄືຊິໄດ້ເນາະ. ກະມີເປັນບາງສ່ວນວ່າລະ. ມີບາງສ່ວນ ໂອເຄເນາະ. ທາງບ່າວຫຼ້າກໍຍັງບໍ່ມີດອກງົບເນາະ ແຕ່ວ່າຫຼາຍຄົນກໍເມັ້ນເຂົ້າມາ ອັນທາງຊ່ອງບ່າວຫຼ້າຫຼາຍ ວ່າຢາກໃຫ້ຊ່ວຍລຸງກັບປ້າເບິ່ງສະພາບເຮືອນຊານ ຫຼັງຄານີ້ກໍຄືເບິດເລີຍເນາະ. ແຕ່ວ່າທາງຊ່ອງບໍ່ມີງົບໃນສ່ວນນີ້ເນາະ. ທາງຊ່ອງເຮົາບໍ່ມີຜູ້ໃຈດີຢາກຊ່ອຍເພິ່ນພີ່ນ້ອງ. ແມ່ນ. ຖ້າມີ ກໍໜ້າສົງສານເດ້. ບ່າວພອນ ກໍປ່ຽນສັງກະສີໃຫ້ເພິ່ນໃໝ່ເນາະ. ແອ້ມໃໝ່ ແອ້ມຫຍັງໃໝ່ ແອ້ມແປ້ນໃໝ່ ຫຼືວ່າແນວໃດກໍໄດ້ເນາະ. ກໍມີ ກໍຊິ ທາງບ່າວຫຼ້າສະເລ່ຍແລ້ວໄລ່ເບິ່ງນີ້ ແປ້ນນີ້ກໍຊິເບິດຢູ່ມຸງ 50 ແຜ່ນ. ແປ້ນແອ້ມນີ້ ເອີຍ ເຫຼືອ 80 ເປັນຂະໜາດນີ້ເນາະ 80 ແຜ່ນເນາະ 80 ແຜ່ນ ແລ້ວກໍໄມ້ເຊັນນີ້ຖືກຢູ່ມຸງ 20 ໂຕ ໂຕລະ 60 ພັນ ແປ້ນແອ້ມນີ້ກໍໂຕລະ 70 ກໍ 80 ມັນກໍຖືກຢູ່. ກໍມີແຕ່ວ່າເສີມໃໝ່ເນາະ. ເສີມໃໝ່. ເສີມໃໝ່ກໍຖືວ່າໜ້າຢູ່ເປັນ 10 ປີພຸ້ນລະ. ແມ່ນ ຖ້າອັນນີ້ກໍເວົ້າເລື່ອງເພິ່ນມີບຸນຫັ້ນນະ. ໂດຍ ໂດຍ. ແຕ່ວ່າຖ້າເພິ່ນບໍ່ມີກໍຈັກຊິວ່າຈັ່ງໃດນະ ຊຸມເຮົາກໍບໍ່ມີງົບ. ຊຸມເຮົາເປັນສະພານສື່ກາງຫັ້ນນະ. ສື່ກາງ. ນັ້ນແຫຼະ. ນັກບຸນຕົ້ນທຶນຊາວບ້ານ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົາລະ ຂອບໃຈຫຼາຍໆ ຂ້ອຍກໍຊິໄດ້ຂໍໂຕ ໂດຍ ຈົບຄລິບກ່ອນ. ແມ່ນ. ບາງທີບ່າວພອນກໍຊິໄດ້ກັບບ້ານກັບຊ່ອງກໍເປັນໄປໄດ້. ກັບໄປໃສ? ຜູ້ໃດບ້ານເກີດ. ໂອ້ ໂອເຄ. ມື້ນີ້ເພາະວ່າມີທຸລົງທຸລະ ແມ່ນໆ ບາງທີນັ້ນນະ. ກໍເຊັ່ນກັນແຫຼະ ຄືກັນແຫຼະ ກໍໄດ້ກັບຢູ່ມື້ອື່ນນີ້ແຫຼະ. ໄປກ່ອນບໍ່ລະເດີ. ໂອເຄ ໂຊກດີ. ສະບາຍດີ. ເດີນທາງປອດໄພ ບ່າວພອນ. ໂດຍ.